າວຫຼ້າກໍສະອອນເດ້ ສະອອນຄົນໄທເນາະ ສະອອນເຂົາເຈົ້າແບບໄດ້ຂີ່ລົດແບບລາຄາທີ່ຖືກຫັ້ນນະພີ່ນ້ອງ ແຖມແບບວ່າ 7-8 ແສນນີ້ໃຊ້ໄດ້ມື້ໜຶ່ງເລີຍນະພີ່ນ້ອງ. ຄືຢ່າງສາວຫຼ້ານີ້ແຫຼະພີ່ນ້ອງ 7-8 ແສນນີ້ໄດ້ແຄ່ມືສອງ ແຖມເປັນປີ້ຕ່ຳຫັ້ນນະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ສະບາຍດີເດີ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີພີ່ນ້ອງ. ມື້ນີ້ກໍມາພົບມາພໍ້ກັບສາວຫຼ້າ ແລ້ວກໍພໍ່ແພັດຕີ້ເນາະພີ່ນ້ອງ ພະເອກຂອງຊ່ອງນັ້ນເອງເນາະພີ່ນ້ອງເນາະ. ແມ່ນ ຫຼໍ່ເກີນຄຳບັນຍາຍເນາະ. ຫຼໍ່ ຫຼໍ່ມາກພີ່ນ້ອງ. ມື້ນີ້ສາວຫຼ້າກໍຊິມາເວົ້າເຖິງເລື່ອງການຊື້ລົດຂອງພວກສາວຫຼ້າເນາະພີ່ນ້ອງເນາະ. ສາວຫຼ້າກໍໄດ້ລົງຄລິບໄປເນາະ ກໍມີພີ່ນ້ອງ FC ເຂົ້າມາຄອມເມັນຫຼາຍເນາະພີ່ນ້ອງ ມາສະແດງຄວາມຍິນດີ ແລ້ວກໍມາໃຫ້ຄຳແນະນຳຕ່າງໆນານາເນາະພີ່ນ້ອງ ແລ້ວກໍລວມທັງມາຖາມເນາະວ່າ ເປັນຫຍັງສາວຫຼ້າຄືບໍ່ຂ້າມໄປຊື້ລົດຢູ່ຝັ່ງໄທ ເປັນຫຍັງຄືຊື້ຢູ່ຝັ່ງລາວ ແລະເປັນຫຍັງລາຄາລົດຢູ່ຝັ່ງລາວຄືແພງແທ້ນະ ຂະໜາດວ່າມືສອງຢູ່ໃນປີ້ຕ່ຳກໍຍັງ 7-8 ແສນເນາະພີ່ນ້ອງ. ຄືຢ່າງສາວຫຼ້າຊື້ຫັ້ນແຫຼະພີ່ນ້ອງ ສາວຫຼ້າກໍຊື້ລົດອີຊູຊູດີແມັກເນາະພີ່ນ້ອງ ກໍປີ 13 ເນາະພີ່ນ້ອງ ກໍຢູ່ໃນລາຄາ 8 ແສນບາດເນາະພີ່ນ້ອງເນາະ ຕາມທີ່ສາວຫຼ້າລົງຄລິບໄປຫັ້ນແຫຼະພີ່ນ້ອງ. ກໍມີພີ່ນ້ອງ FC ຫຼາຍໆຄົນເຂົາເຈົ້າກໍສົງໄສຫັ້ນນະ ແບບບໍ່ຮູ້ຫັ້ນນະວ່າ ເປັນຫຍັງມັນຄືແພງແທ້ ເປັນຫຍັງສາວຫຼ້າຄືບໍ່ຂ້າມໄປຊື້ຢູ່ໄທເນາະພີ່ນ້ອງເນາະ. ດຽວເຮົາຊິມາເວົ້າເລື່ອງຄຳວ່າເປັນຫຍັງຄືບໍ່ຂ້າມໄປຊື້ຢູ່ໄທກ່ອນເນາະພີ່ນ້ອງເນາະ. ເປັນຫຍັງລະອ້າຍ? ຊື້ຢູ່ໄທມັນກໍຄ້າຍໆ ພໍເຮົາຊື້ມາແລ້ວແມ່ນຢູ່ລາຄາມັນຖືກລົງແມ່ນບໍ່ ແຕ່ພໍເຮົາຊື້ມາແລ້ວ ໃສເຮົາຊິມາປ່ຽນ ຍ້າຍພວງມາໄລຈາກຂວາມາເປັນຊ້າຍ ແລ້ວກະບາດນີ້ເຮົາໄປແລ່ນໜັງສືອີກບາດນີ້ ເພາະວ່າເຮົາກໍບໍ່ຮູ້ວ່າເຮົາໄປແລ່ນໜັງສືແລ້ວ ມັນຊິຕົກຢູ່ປະມານເທົ່າໃດ. ແມ່ນ. ກະແນວເຮົາຊື້ຈາກຮ້ານນີ້ແມ່ນຢູ່ມັນແພງ ແຕ່ທຸກຢ່າງເຂົາເຮັດມາເສັດສັບແລ້ວ ຄືເຂົາແລ່ນເອກະສານຫຍັງໃຫ້ເຮົາພ້ອມ 100 ເປີເຊັນ. ແມ່ນ. ມັນກະອາດຊິ ລາຄາມັນກະຊິພໍປະມານກັນຫັ້ນແຫຼະ. ພໍປະມານກັນ ເຜີໆແພງກວ່າຫັ້ນນະ ເພາະວ່າເຮົາບໍ່ຮູ້ເລື່ອງເອກະສານເນາະພີ່ນ້ອງ. ກໍຄືວ່າເປັນຫຍັງຄືຂ້າມໄປຊື້ຢູ່ປະເທດໄທບໍ່ໄດ້ເນາະ. ຖ້າຫາກວ່າຂ້າມໄປໄດ້ນະພີ່ນ້ອງ ບອກເລີຍວ່າຄົນລາວນີ້ຫາ ໃຊ້ຄຳວ່າເກືອບທຸກຄົນ ເຂົາເຈົ້າຂ້າມໄປຊື້ຢູ່ໄທແນ່ນອນເນາະພີ່ນ້ອງ ເພາະວ່າລາຄາລົດມືສອງຢູ່ໄທ ຄືຢ່າງພີ່ນ້ອງ FC ເວົ້າຫັ້ນແຫຼະ ປີ 2020 ປີ 2020 ນະພີ່ນ້ອງ ຍັງຢູ່ໃນລາຄາ 5-6 ແສນເອງຫັ້ນນະພີ່ນ້ອງ. ແບບວ່າຖ້າຫາກປຽບທຽບໃສ່ຢູ່ຝັ່ງລາວນະ ຫາກປີ 2020 ເນາະພີ່ນ້ອງ ສາວຫຼ້າໄປຖາມແລ້ວ 1,300,000 ກວ່າບາດເນາະພີ່ນ້ອງເນາະ. ອັນນີ້ຄືມືສອງເດ້ພີ່ນ້ອງ. ແຕ່ວ່າມັນກະຊິມີຂໍ້ກົດໝາຍໃນຫັ້ນເນາະ. ແມ່ນ. ສົມມຸດວ່າສາວຫຼ້ານີ້ຂ້າມໄປຊື້ລົດຢູ່ຝັ່ງໄທນີ້ ຊື້ໄດ້ພີ່ນ້ອງ ເອົາຂ້າມມາກະອາດຊິຜ່ານຂະບວນການກົດໝາຍຕ່າງໆນານາຫັ້ນນະພີ່ນ້ອງ. ບັດສຸດທ້າຍແລ້ວ ມັນກໍຕ້ອງມາຍ້າຍພວງຢູ່ດີຫັ້ນນະພີ່ນ້ອງ. ຄຳວ່າຍ້າຍພວງນີ້ຫາ ມັນເປັນລົດທີ່ແບບວ່າເຂົ້າປະເທດໄທບໍ່ໄດ້ເນາະ. ຄືວ່າສາວຫຼ້າກັບພໍ່ແພັດຕີ້ນີ້ຫາ ເນັ້ນກໍຄືລົດສາຍເດີມ. ສາວຫຼ້າແບບຢາກຊື້ອອກຈາກສູນລາວ ອີ່ຫຍັງປະມານນີ້ ຈາກສູນລາວ. ພວກສາວຫຼ້ານີ້ຫາເນັ້ນສາຍເດີມ ເພາະວ່າຫຍັງ ເພາະວ່າສາວຫຼ້າຢາກຂ້າມໄປປະເທດໄທໄດ້ເນາະ. ກໍຄືແບບວ່າລົດຍ້າຍພວງນີ້ ທີ່ແນ່ໆເລີຍຄືບໍ່ສາມາດຂ້າມໄປປະເທດໄທໄດ້ຫັ້ນນະພີ່ນ້ອງ. ສາວຫຼ້າກໍເລີຍວ່າ ມີຄວາມຮູ້ສຶກວ່າຊື້ລົດທັງທີ ຢາກຊື້ອັນທີ່ເປັນເດີມໆ ຢາກຊື້ແບບສາຍເດີມ ເຮົາສາມາດແບບເດີນທາງເຂົ້າໄປປະເທດໄທໄດ້ແບບບໍ່ຕ້ອງໂດນກັກ ຫຼືວ່າໂດນຍຶດລົດອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ວ່າສາວຫຼ້າກໍເບິ່ງຂໍ້ມູນມາຫັ້ນນະວ່າ ພວກທີ່ລົດຍ້າຍພວງນີ້ຫາ ສ່ວນຫຼາຍນີ້ ບໍ່ໃຊ້ຄຳວ່າສ່ວນຫຼາຍແຫຼະ ໃຊ້ຄຳວ່າບໍ່ສາມາດຂ້າມໄປປະເທດໄທໄດ້ເນາະພີ່ນ້ອງ. ສາວຫຼ້າກໍເລີຍວ່າ ໂອເຄ ຖ້າຫາກວ່າເປັນແບບນັ້ນນະ ສາວຫຼ້າກໍເນັ້ນສາຍເດີມຫັ້ນນະພີ່ນ້ອງ ກໍມັນກໍຊິຢູ່ໃນປີ້ຕ່ຳເນາະພີ່ນ້ອງເນາະ. ແລ້ວບັດທີນີ້ ອັນນີ້ກໍຄືເຫດຜົນວ່າເປັນຫຍັງຄືບໍ່ຂ້າມໄປຊື້ຢູ່ປະເທດໄທເນາະ ກໍຍ້ອນແບບນີ້ແຫຼະພີ່ນ້ອງ. ມັນກໍຊິມີຂໍ້ກົດໝາຍຂອງມັນຫຼາຍໆຢ່າງຫັ້ນແຫຼະພີ່ນ້ອງ ມັນບໍ່ສາມາດແບບວ່າຊື້ແລ້ວກໍຂ້າມມາໃນນາມບຸກຄົນໄດ້ເນາະ. ແມ່ນ ຊື້ຂ້າມມາອາດຊິໄດ້ ແຕ່ວ່າເຮົາກໍບໍ່ໄດ້ສຶກສາເລື່ອງນີ້. ແມ່ນ ມັນອາດຊິໄດ້ ມັນອາດຊິຊື້ໄດ້ ແຕ່ບາງທີກໍເຂົ້າໄປເບິ່ງຕາມພວກຢູທູບ ມັນກໍມີຫຼາຍຄົນຢູ່ ເຂົາໄປຊື້ມາ ແຕ່ວ່າມັນກໍຫຼາຍຂັ້ນຕອນເນາະ. ມັນອາດຊິຫຼາຍຂັ້ນຕອນ. ເຮົາຂ້າມມາອາດຊິຂ້າມໄດ້ ແຕ່ວ່າຍ້າຍພວງຄືວ່າຫັ້ນແຫຼະ ຍ້າຍພວງແລ້ວ ແລ້ວກໍມາແລ່ນໜັງສື ບາດນີ້ການແລ່ນໜັງສືເຮົາກໍບໍ່ຈັກຂັ້ນຕອນ ມັນຫຼາຍຂັ້ນຕອນຫຼາຍ ມັນກໍເລີຍບໍ່ຮູ້ອີກວ່າມັນຊິເບິດຫຼາຍປານໃດ. ະເພາະແລ່ນໜັງສື. ແມ່ນ ກໍຄືສ່ວນຫຼາຍທີ່ເຂົາເຈົ້າຊື້ຂ້າມມາ ກໍສ່ວນມາກກໍໃນນາມທຸລະກິດ ໃນນາມຮ້ານຊື້ຂາຍລົດໂດຍຕົງຫັ້ນນະ ພີ່ນ້ອງ ເຂົາເຈົ້າກໍສາມາດເອົາຂ້າມມາແບບນັ້ນໄດ້ ອາດຊິເປັນແບບນັ້ນ ຫັ້ນນະພີ່ນ້ອງ. ບັດທີນີ້ມາເວົ້າເລື່ອງວ່າ ເປັນຫຍັງລາຄາລົດຢູ່ຝັ່ງລາວຄືແພງກວ່າຝັ່ງໄທເນາະ? ພວກສາວຫຼ້ານີ້ກໍບອກເລີຍນະວ່າບໍ່ໄດ້ຮູ້ຂໍ້ມູນແບບເລິກໆເນາະ ອັນນີ້ເຮົາກໍແບບຮູ້ແບບເພີນໆມາຫັ້ນນະ ກໍຊິປະມານນີ້ຫັ້ນນະພີ່ນ້ອງ. ເຂົາເຈົ້າບອກວ່າລົດນະ ຢູ່ປະເທດລາວອະແພງຢູ່ແລ້ວພີ່ນ້ອງ ເພາະວ່າທຸກສິ່ງທຸກຢ່າງເຮົານຳເຂົ້າເນາະ ຄືແບບວ່າເສຍພາສີເຂົ້າມາກໍແພງຢູ່ແລ້ວ. ແມ່ນຢູ່ວ່າຊື້ມືສອງຢູ່ຝັ່ງໄທອະ ປະມານ 300,000 400,000 ແຕ່ວ່າພາສີຂອງການນຳເຂົ້າລົດນະ ໃຊ້ຄຳວ່າຫຼາຍຮ້ອຍເປີເຊັນນະນະພີ່ນ້ອງ. ອັນນີ້ກໍສາວຫຼ້າແບບຟັງແບບຄ່າວໆມາເນາະ ມັນກໍຊິມີພາສີນຳເຂົ້າ ພໍພາສີນຳເຂົ້າປຸບ ຫຼັງຈາກທີ່ເຂົ້າລາວປຸບ ລົດຫັ້ນມັນເປັນຂວາເນາະ ພວງມາໄລຂວາ ພໍເຂົ້າລາວປຸບແລ້ວເຂົາຕ້ອງມາຍ້າຍພວງມາໄລ ເຂົາເຈົ້າກໍມີຄ່າໃຊ້ຈ່າຍໃນສ່ວນນີ້ຫັ້ນນະພີ່ນ້ອງ. ແລ້ວກໍບໍ່ວ່າຊິເປັນອາໄຫຼ່ ບໍ່ວ່າຊິເປັນທຸກສິ່ງທຸກຢ່າງຫັ້ນນະ ອັນຄືນຳເຂົ້າຈາກຝັ່ງໄທເນາະ ຖ້າຫາກວ່າປຽບທຽບໃສ່ປະເທດໄທ ເຂົາເຈົ້າແບບມີສິນຄ້າ ມີອາໄຫຼ່ຕ່າງໆນະ ຜະລິດຢູ່ໃນປະເທດເນາະ ເຂົາມີຄົບທຸກຢ່າງ. ຄືຢ່າງຝັ່ງໄທນະ ກໍຄືເຂົາມີ ຖານການຜະລິດ ຖານການຜະລິດຢູ່ປະເທດໄທໂດຍຕົງ ມັນກໍເລີຍລາຄາມັນເໝາະສົມ. ແມ່ນ ຄືຢ່າງສາວຫຼ້ານີ້ກໍເຄີຍເຮັດງານຢູ່ໄທມາເນາະພີ່ນ້ອງ ກ່ຽວກັບອາໄຫຼ່ລົດຍົນນີ້ ພວກສາວຫຼ້າເຄີຍເຮັດມາແລ້ວເດ້ພີ່ນ້ອງ. ບໍ່ວ່າຊິເປັນເຄື່ອງໃຊ້ໄຟຟ້າຕ່າງໆນານາ ກໍຄືວ່າຖານການຜະລິດນະ ສ່ວນຫຼາຍອະຊິຢູ່ປະເທດໄທເນາະ ເຂົາເຈົ້າກໍບໍ່ຕ້ອງມານຳເຂົ້າຫັ້ນນະພີ່ນ້ອງ ແບບວ່າເຂົາເຈົ້າມີຖານຜະລິດເນາະ ມັນກໍເລີຍຖືກ. ອັນນີ້ຄືຄວາມຄິດຂອງສາວຫຼ້າຫັ້ນນະ ແບບວ່າອາດຊິເປັນປະມານນີ້ຫັ້ນນະພີ່ນ້ອງ ເທົ່າທີ່ສາວຫຼ້າຮູ້ມາກໍຄິດວ່າປະມານນີ້ແຫຼະພີ່ນ້ອງ ກໍເລີຍວ່າລາຄາລົດຢູ່ຝັ່ງໄທກໍຄ່ອນຂ້າງຊິຖືກຫັ້ນນະພີ່ນ້ອງ. ສາວຫຼ້າກໍສະອອນເດ້ ສະອອນຄົນໄທເນາະ ສະອອນເຂົາເຈົ້າແບບໄດ້ຂີ່ລົດແບບລາຄາທີ່ຖືກຫັ້ນນະພີ່ນ້ອງ ແຖມແບບວ່າ 7-8 ແສນນີ້ໃຊ້ໝົດໄດ້ມື້ໜຶ່ງເລີຍນະພີ່ນ້ອງ. ຄືຢ່າງສາວຫຼ້ານີ້ແຫຼະພີ່ນ້ອງ 7-8 ແສນນີ້ໄດ້ແຄ່ມືສອງ ແຖມເປັນປີຕ່ຳຫັ້ນນະ. ສົມທຽບເອົາງ່າຍ ສົມທຽບໃສ່ກັບໄອ້ລົດມໍເຕີໄຊ. ແມ່ນໆ ແບບດຽວກັນເລີຍ ໄອ້ຕາມເບິ່ງຕາມເພຈຕາມຫຍັງຢູ່ປະເທດໄທນະ ລົດໄອ້ເວຟໄອ 125 ນະ ມັນ ປະມານ ປະມານ 61,000 62,000 ເອງ ພໍມາຕົກຢູ່ລາວມັນ 90,000 ກວ່າ 92,000 ຫຼື 95,000 ນີ້ແຫຼະ. ນີ້ແຫຼະ ປະມານນັ້ນນະພີ່ນ້ອງ. ມັນໄດ້ ຊາຖາມຄົນທີ່ເຂົາຂາຍນະ ພວກທີ່ວ່າຮ້ານຂາຍເປັນສູນໂດຍຕົງນະ ເພິ່ນວ່າໄອ້ພາສີມັນຂຶ້ນ. ແມ່ນ ພາສີພີ່ນ້ອງ ລາວອະຫະ ພາສີແພງ ພາສີນຳເຂົ້າພວກ ຊ່ວງເຮົາຊື້ໄອ້ປີຕົວເກົ່ານະ 60,000 ເນາະ. 60,000 61,000 ຊື້ໄອ້ປີ 2023 ນະ 61,000. ແມ່ນ ແຕ່ພໍມາຊື້ປີເມື່ອກີ້ນີ້ ປີ 2025 ນີ້ ລໍໄປ 76,000 76,000 70,000 72,000 ຫັ້ນແຫຼະ ກໍແນວວ່າລໍທຳມະດານະ. ແມ່ນ ເຮົາເອົາອັນລໍ້ແມັກກໍເລີຍຢູ່ ຄັນແນວລໍ້ແມັກມັນກໍຂຶ້ນມາອີກ 4,000. ແມ່ນ ນີ້ແຫຼະພີ່ນ້ອງ ເວົ້າແບບງ່າຍໆ ກໍຄືແບບວ່າ ພາສີນຳເຂົ້າ ພາສີນຳເຂົ້າແພງເນາະພີ່ນ້ອງເນາະ. ແລະອີກຢ່າງອະ ພວງມາໄລຄົນລະຂ້າງ ຊິເວົ້າແລ້ວກໍໄດ້ ເພາະເຮົານຳເຂົ້າຈາກໄທປຸບ ແບບເຂົາເຈົ້າບໍ່ໄດ້ຜ່ານອັນ ບໍ່ໄດ້ຜ່ານສູນນະ ຊິເວົ້າງ່າຍໆ ຖ້າຫາກວ່າສົ່ງເຂົ້າສູນລາວອະ ເຂົາເຈົ້າຊິເປັນສາຍເດີມແມ່ນບໍ່ພີ່ນ້ອງ? ແມ່ນ. ພໍມາເປັນສາຍເດີມປຸບ ແລ້ວມາເປັນມືໜຶ່ງປຸບ ແລ້ວມັນແພງພີ່ນ້ອງ ມັນຢູ່ໃນຄັນລະລ້ານຫ້າຂຶ້ນໄປເນາະພີ່ນ້ອງເນາະ. ບັດທີນີ້ປະຊາຊົນລາວອະ ບໍ່ແມ່ນວ່າເຂົາເຈົ້າຊິມີເງິນກັນທຸກຄົນຫັ້ນນະພີ່ນ້ອງ ເຂົາເຈົ້າກໍເລີຍຈັບຕ້ອງໄດ້ກໍຄືລົດມືສອງ ແລ້ວກໍລົດຍ້າຍພວງເນາະພີ່ນ້ອງເນາະ. ເວົ້າງ່າຍໆ ກໍຄືວ່າຄວາມຕ້ອງການໃຊ້ລົດນະ ມັນເພີ່ມຂຶ້ນ. ແມ່ນ. ຖ້າຫາກວ່າເຮົາຊິມາຊື້ສາຍເດີມນະ ເຂົາເຈົ້າແບບບໍ່ໄຫວ ເວົ້າງ່າຍໆ ຄົນທຳມະດາທົ່ວໄປເຂົາເຈົ້າແບບຈັບຕ້ອງໄດ້ຢູ່ໃນລາຄາ 5-6 ແສນ ຫຼືວ່າ 7-8 ແສນ ປະມານນີ້ນະພີ່ນ້ອງ. ກໍເລີຍເຮັດໃຫ້ເກີດມີການນຳເຂົ້າລົດຈາກປະເທດໄທ ເພື່ອມາຍ້າຍພວງໃຊ້ຢູ່ປະເທດລາວ ກໍຄືບໍ່ສາມາດເຂົ້າປະເທດໄທໄດ້ເນາະພີ່ນ້ອງເນາະ. ອັນນີ້ກໍຄືສິ່ງທີ່ສາວຫຼ້າຮູ້ມາເດ້ພີ່ນ້ອງ. ຄືຢ່າງລົດທີ່ສາວຫຼ້າຊື້ນີ້ນະພີ່ນ້ອງ ມັນກໍເປັນລົດສາຍເດີມສູນລາວຫັ້ນນະພີ່ນ້ອງ ແຕ່ມັນເປັນມືສອງເນາະພີ່ນ້ອງເນາະ. ປີ 2013 ກໍຄ່ອນຂ້າງຊິສູງຫັ້ນນະພີ່ນ້ອງ. ສາວຫຼ້າກໍໃຈແປ້ວຢູ່ເດ້ ວ່າມັນຄືແພງແທ້ຫັ້ນນະ. ແຕ່ສາວຫຼ້າກໍເນັ້ນຢູ່ໃນຄຳວ່າສາຍເດີມຫັ້ນນະພີ່ນ້ອງ ກໍເລີຍຕັດສິນໃຈເອົາຄັນນີ້ຫັ້ນນະພີ່ນ້ອງ. ແຕ່ກໍຍັງບໍ່ທັນໄດ້ເອົາລົດມາເນາະພີ່ນ້ອງເນາະ. ວັນທີ 23 ສາວຫຼ້າກໍ ຊິເຂົ້າໄປເອົາລົດເນາະພີ່ນ້ອງ. ກະແຕ່ປີນີ້ກະເອົາງ່າຍມັນກະຕາມເຮົາຕ້ອງການຢູ່ ປີ 13 ຫາ 15 ນີ້ແຫຼະ. ແມ່ນ ເຮົາຕ້ອງການ ແຕ່ວ່າລາຄານີ້ແຫຼະມັນໄດ້ກະໂດດຫຼາຍເກີນ. ມັນໂດດໂພດພີ່ນ້ອງ ມັນໂດດໄປ 800,000 ເນາະພີ່ນ້ອງເນາະ. ເຮົາຕີໃສ່ຊະປະມານບໍ່ເກີນເຈັດ. ແມ່ນ ແຕ່ມັນກະໂດດໄປຮອດແປດ. ແມ່ນ ຖາມວ່າມັນເກີນບໍ່? ມັນກະເກີນຫັ້ນແຫຼະ ມັນເກີນລາຄາ ແຕ່ວ່າເລື່ອງປີນີ້ກະໂອເຄຢູ່ ພໍຮັບໄດ້. ພໍຮັບໄດ້ ເພາະວ່າພວກສາວຫຼ້າຫາຊິເນັ້ນຢູ່ໃນ 13 14 ນະພີ່ນ້ອງ. ຄັນແນວວ່າ 10 ລົງມາກະຄືບໍ່ເອົາແລ້ວຫັ້ນນະພີ່ນ້ອງ ກະຄືແບບ 10 ຂຶ້ນໄປນະ ເວົ້າງ່າຍໆ 10 ກະບໍ່ຢາກໄດ້ແລ້ວ ແຕ່ວ່າເນັ້ນຢູ່ໃນ 13 14 ຂຶ້ນອີ່ຫຍັງແບບນີ້ ແຕ່ວ່າຢູ່ໃນກະ 13 ກະຖືວ່າໂອເຄຫັ້ນນະ ເພາະວ່າມັນໄດ້ຊ່ຳນີ້ອີ່ຫຼີພີ່ນ້ອງ. ຢາກໄດ້ ໃສ່ເຕັມທີ່ແລ້ວ. ຢາກໄດ້ດີກວ່ານີ້ເດ້ ແຕ່ວ່າເງິນເຮົາມັນບໍ່ພໍເນາະ ເພາະວ່າລາຄາລົດຢູ່ລາວນີ້ສູງຄືພີ່ນ້ອງເວົ້າອີ່ຫຼີ. ຖ້າຫາກວ່າໄປຊື້ຢູ່ໄທມືສອງ ພີ່ນ້ອງ FC ບອກວ່າໄດ້ສອງຄັນ ບາງຄົນກໍບອກວ່າໄດ້ປ້າຍແດງວ່າຊັ້ນ ກໍແມ່ນຫັ້ນແຫຼະພີ່ນ້ອງ ສາວຫຼ້າບໍ່ຖຽງເນາະ ສາວຫຼ້າຍອມຮັບ. ນັ້ນແຫຼະ ເບິ່ງຕາມໄອ້ຢູທູບນະ ຕາມຮ້ານຂາຍລົດມືສອງ 500,000 ກວ່າ 600,000 ນີ້ກໍໄດ້ ອ່ຽມເລີຍ ປີ 2022 2023 ແລ້ວ. ແມ່ນ ເຂົາຂີ່ໄດ້ 5-6 ໝື່ນໂລເອງ. ແມ່ນ ນັ້ນແຫຼະ ສະອອນນະ ສະອອນປະຊາຊົນໄທເນາະ ເຂົາເຈົ້າແບບວ່າໄດ້ ແລ້ວເປັນຄືປະເທດໄທນີ້ໂອເຄເລີຍ. ແມ່ນ ຖ້າຫາກວ່າເປັນຄືປະເທດໄທນະພີ່ນ້ອງ ສາວຫຼ້າຄືຊິໄດ້ລົດແຕ່ດົນແຫຼະ ເອົາ ເວົ້າອີ່ຫຼີເດ້ພີ່ນ້ອງ ເພາະວ່າ 4-5 ແສນນີ້ພໍສູ້ໄຫວເນາະ ແຖມສາວຫຼ້າບໍ່ເປັນໜີ້ດ້ວຍຊ້ຳຫັ້ນນະ. ອັນນີ້ກໍບໍ່ໄດ້ວ່າເຈົ້າຂອງເກັ່ງດອກພີ່ນ້ອງ ກໍຄືຄວາມມຸ່ງມານະຂອງພວກສາວຫຼ້າຫັ້ນແຫຼະ ການເກັບການອອມຫັ້ນແຫຼະ ການເກັບເງິນຫາເງິນກໍແບບປະຢັດປະຍອງຫັ້ນນະພີ່ນ້ອງ ກໍເລີຍຄິດວ່າ ຄັນຫາກວ່າເປັນຄືປະເທດໄທ ສາວຫຼ້າໄດ້ແຕ່ດົນແລ້ວເນາະພີ່ນ້ອງ ກໍຄືແບບວ່າ ເປັນຫຍັງຄືຫາກໍມາຊື້ຕອນນີ້ ເພາະສາວຫຼ້າບໍ່ໄຫວ ສາວຫຼ້າບໍ່ໄຫວໃນລາຄານະພີ່ນ້ອງ ສາວຫຼ້າກໍມີເງິນແຕ່ຊ່ຳນີ້ຫັ້ນນະ ແຕ່ຂະໜາດນີ້ກໍຍັງເອື້ອຍເພິ່ນຊັບພອດເນາະ ກໍຄືແບບວ່າເພິ່ນໃຫ້ມາກ່ອນຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ອັນນີ້ກໍຄືສິ່ງທີ່ FC ຖາມມາເນາະ ສາວຫຼ້າກໍຕອບໄດ້ເປັນບາງສ່ວນ ບາງຢ່າງສາວຫຼ້າກໍບໍ່ໄດ້ຮູ້ເລິກເນາະພີ່ນ້ອງ ຖ້າຫາກວ່າເວົ້າຜິດ ຫຼືວ່າຈັ່ງໃດກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ເດີພີ່ນ້ອງ ເພາະວ່າເຮົາກໍບໍ່ແມ່ນຄົນຫຼິ້ນລົດໂດຍຕົງຫັ້ນນະ. ຄືຢ່າງມາຮູ້ເລື່ອງລົດກໍຄືຊ່ວງປີນີ້ແຫຼະ ພາກັນແພນກັນຢາກໄດ້ລົດຫັ້ນນະ ກໍເລີຍມາພາກັນມາສຶກສາວ່າ ເອີ ແບບໃດແບບໃດ ອີ່ຫຍັງແບບນີ້ຫັ້ນນະພີ່ນ້ອງ. ແຕ່ສາວຫຼ້າກະຖາມວ່າລົດຄັນນີ້ຫັ້ນມັນດີແຫຼະ ສາວຫຼ້າກໍບໍ່ໄດ້ກາຣັນຕີວ່າມັນດີເນາະ ແຕ່ສາວຫຼ້າກໍຂໍພາວະນາໃຫ້ມັນດີ ໃຫ້ເປັນລົດຄ້ຳລົດຄູນ ຂໍໃຫ້ຢ່າມີບັນຫາຫັ້ນນະພີ່ນ້ອງ ເພາະສາວຫຼ້າກະຄືຊິໃຊ້ຄຳວ່າມີປັນຍາແຕ່ເທົ່ານີ້ຫັ້ນນະພີ່ນ້ອງ. ອະນາຄົດສາວຫຼ້າກໍບໍ່ໄດ້ຟັນທົງວ່າ ຊິໄດ້ຄັນໃໝ່. ແມ່ນ ຖ້າຫາກວ່າໄດ້ກໍດີຄືກັນຫັ້ນນະພີ່ນ້ອງ ແຕ່ວ່າສາວຫຼ້າກໍຂໍຢຸດຢູ່ໃນຊ່ຳນີ້ກ່ອນຫັ້ນນະພີ່ນ້ອງ ອະນາຄົດກໍຈັ່ງວ່າກັນອີກທີໜຶ່ງ ຖ້າຫາກວ່າສາວຫຼ້າມີປັນຍາ ສາວຫຼ້າກໍອາດຊິໄປຊື້ມືໜຶ່ງເລີຍກໍໄດ້ເນາະພີ່ນ້ອງ ກໍຂໍໃຫ້ມີແຕ່ສິ່ງດີໆຫັ້ນແຫຼະພີ່ນ້ອງ. ນີ້ແຫຼະພີ່ນ້ອງ ສຳລັບຄລິບນີ້ເນາະ ສາວຫຼ້າກໍມາເວົ້າເປັນຄ່າວໆເດີ ກໍເວົ້າກັບພໍ່ແພັດຕີ້ແຫຼະ ພໍ່ແພັດຕີ້ກໍຂໍໃຫ້ເພິ່ນມາອອກກ້ອງນຳ ກໍບໍ່ຢາກອອກດອກພີ່ນ້ອງ ເປັນຄົນທີ່ບໍ່ຢາກອອກກ້ອງຫັ້ນນະ ຄັນແນວວ່າຖ່າຍເພິ່ນແບບເພີນໆນະ ເພິ່ນກໍອອກເນາະ ແຕ່ແບບມາຖ່າຍໜ້າຕໍ່ໜ້າແບບນີ້ ເພິ່ນຍັງເຂີນກ້ອງເນາະພີ່ນ້ອງເນາະ. ສ່ວນ ບໍ່ກ້າເວົ້າ ສ່ວນເມຍນີ້ເວົ້າຫູຫຼັບຕັບໄໝ້ແປັບໆໆໆເນາະພີ່ນ້ອງເນາະ ບໍ່ຕ້ອງອັນສົງໄສເດີ ເວລາແບບສາວຫຼ້າຮ້າຍແລ້ວ ພໍ່ແພັດຕີ້ຊິຖຽງສາວຫຼ້າທັນບໍ່? ບອກເລີຍ ຖຽງທັນຫຼືບໍ່ທັນ? ບໍ່ທັນ ງຽບຢ່າງດຽວເນາະພີ່ນ້ອງເນາະ. ໂອເຄພີ່ນ້ອງ ວັນທີ 23 ສາວຫຼ້າກໍຊິໄປຮັບລົດເດີພີ່ນ້ອງ ເປັນຈັ່ງໃດກໍ ຖ້າເບິ່ງນຳກັນເດີພີ່ນ້ອງເດີ. ແມ່ນ ກໍຂໍຝາກໃຫ້ພີ່ນ້ອງ FC ທຸກຄົນເປັນກຳລັງໃຈໃຫ້ສາວຫຼ້າກັບພໍ່ແພັດຕີ້ແດ່ເດີ. ນີ້ແຫຼະພີ່ນ້ອງ ໃຫ້ເບິ່ງໂຄສະນາ ຂໍໃຫ້ເບິ່ງຄລິບໃຫ້ສາວຫຼ້າທຸກຄລິບແດ່ ພໍຊິມີລາຍໄດ້ເພີ່ມຂຶ້ນມາອີກທາງໜຶ່ງເນາະພີ່ນ້ອງເນາະ. ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນ ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ. ສະຫວັດດີຄັບ.